ມື້ນີ້ວັນພຸດທີ 22 ເດືອນຕຸລາ ຫຼື ເດືອນທີ 10 ປີ 2025 ມາພົບມາພໍ້ກັນຢູ່ທີ່ຖຽງນາພະຍາກອມຄືເກົ່າ. ຂ້າພະເຈົ້າຈະອະທິບາຍຄວາມໝາຍຂອງຊີວິດຊາວນາ ແລະ ຄວາມສຳຄັນຂອງການເພິ່ງພາເຊິ່ງກັນແລະກັນ ລະຫວ່າງຍາດພີ່ນ້ອງ ແລະ ເພື່ອນມິດສະຫາຍໃນສັງຄົມລາວໃຫ້ທ່ານຟັງ. ໜຶ່ງ, ຊີວິດຊາວນາແມ່ນຊີວິດຂອງຄົນສ່ວນໃຫຍ່ໃນປະເທດລາວ, ເຊິ່ງຜູກພັນຢ່າງເລິກເຊິ່ງກັບການເຮັດໄຮ່ເຮັດນາ ແລະ ການຜະລິດກະສິກຳ. ລັກສະນະເດັ່ນຂອງຊີວິດຊາວນາມີດັ່ງນີ້ ຄື ຜູກພັນກັບທຳມະຊາດ, ການດຳລົງຊີວິດແມ່ນຂຶ້ນກັບດິນຟ້າອາກາດ, ນ້ຳ ແລະ ລະດູການ. ສ່ວນວົງຈອນຂອງຊີວິດປະຈຳວັນແມ່ນໝູນວຽນໄປຕາມວົງຈອນການປູກຝັງ ເຊັ່ນ ການຫວ່ານ, ການດຳ, ການເກັບກ່ຽວ. ສ່ວນຄວາມອົດທົນ ແລະ ຄວາມພາກພຽນ, ຊາວນາຕ້ອງໃຊ້ແຮງງານໜັກ, ພົບພໍ້ກັບຄວາມເມື່ອຍລ້າ ແລະ ຕ້ອງມີຄວາມອົດທົນສູງ ເພື່ອເບິ່ງແຍງຜົນຜະລິດຈົນເຖິງວັນເກັບກ່ຽວ. ສ່ວນຄວາມລຽບງ່າຍ ແລະ ພໍພຽງ, ການກິນຢູ່ແມ່ນອີງໃສ່ສິ່ງທີ່ຫາມາໄດ້ຈາກທຳມະຊາດ ແລະ ຜົນຜະລິດຂອງຕົນເອງ. ການດຳລົງຊີວິດແບບລຽບງ່າຍ ແລະ ພໍພຽງຕາມສະພາບເສດຖະກິດຂອງຄອບຄົວ. ສ່ວນວັດທະນະທຳທີ່ເຂັ້ມແຂງນັ້ນ, ຊີວິດຊາວນາມັກຈະມາພ້ອມກັບຮີດຄອງປະເພນີ ແລະ ຄວາມເຊື່ອທີ່ກ່ຽວຂ້ອງກັບການກະສິກຳ ເຊັ່ນ ພິທີລ້ຽງຜີຕາແສງ, ພິທີເຮັດບຸນເຂົ້າໃໝ່, ເຊິ່ງເປັນສ່ວນສຳຄັນຂອງວັດທະນະທຳລາວ. ສອງ, ການເພິ່ງພາເຊິ່ງກັນແລະກັນ ແມ່ນຫຼັກການສຳຄັນທີ່ເຮັດໃຫ້ຊີວິດຊາວນາ ແລະ ສັງຄົມລາວດຳເນີນໄປໄດ້ດີ, ຄື ມັນແມ່ນການຮ່ວມມື, ການຊ່ວຍເຫຼືອ ແລະ ການແບ່ງປັນລະຫວ່າງຄົນໃນຊຸມຊົນ. ການເພິ່ງພາເຊິ່ງກັນແລະກັນໃນການເຮັດວຽກ ເຊັ່ນ ການລົງແຮງກັນ ຫຼື ຮ່ວມແຮງກັນໃນການເຮັດໄຮ່ເຮັດນາ, ໂດຍສະເພາະໃນຊ່ວງທີ່ຕ້ອງໃຊ້ແຮງງານຫຼາຍ ເຊັ່ນ ການດຳນາ ຫຼື ການເກັບກ່ຽວ. ຊາວບ້ານຈະຈັດກຸ່ມກັນໄປຊ່ວຍເຮັດວຽກໃຫ້ກັນແບບໝູນວຽນກັນໄປ ໂດຍບໍ່ຄິດຄ່າແຮງງານເປັນເງິນ, ແຕ່ເຈົ້າຂອງນາກໍຈະຕອບແທນໂດຍການລ້ຽງເຂົ້າປາອາຫານ. ນີ້ແມ່ນຮູບແບບການແລກປ່ຽນແຮງງານທີ່ເຮັດໃຫ້ວຽກສຳເລັດໄວຂຶ້ນ ແລະ ຫຼຸດຜ່ອນຕົ້ນທຶນ. ສ່ວນການແລກປ່ຽນແນວພັນ ແລະ ຄວາມຮູ້, ຍາດພີ່ນ້ອງ ແລະ ເພື່ອນບ້ານຈະແບ່ງປັນແນວພັນເຂົ້າ, ເຄື່ອງມື ແລະ ຖ່າຍທອດຄວາມຮູ້ ຫຼື ປະສົບການໃນການກະສິກຳໃຫ້ກັນ. ສ່ວນການເພິ່ງພາເຊິ່ງກັນແລະກັນໃນສັງຄົມ ແລະ ຄວາມເປັນຢູ່ ໃນຍາມທຸກຍາກ ຫຼື ເຈັບເປັນ, ຖ້າມີຄົນໃນຊຸມຊົນເຈັບເປັນ ຫຼື ປະສົບໄພພິບັດ, ຍາດພີ່ນ້ອງ ແລະ ເພື່ອນມິດສະຫາຍຈະເຂົ້າໄປຢ້ຽມຢາມ, ຊ່ວຍເຫຼືອດ້ວຍວັດຖຸສິ່ງຂອງ ຫຼື ເງິນຄຳ ແລະ ຊ່ວຍເຫຼືອວຽກງານຕ່າງໆຂອງຄອບຄົວທີ່ປະສົບຄວາມຫຍຸ້ງຍາກນັ້ນ. ໃນພິທີສຳຄັນ ຫຼື ໃນງານບຸນຕ່າງໆ ເຊັ່ນ ງານບຸນກິນດອງແຕ່ງງານ, ງານເຮັດບຸນປະຈຳປີ, ຍາດພີ່ນ້ອງ ແລະ ເພື່ອນມິດສະຫາຍແມ່ນມີບົດບາດສຳຄັນທີ່ສຸດ. ທຸກຄົນຈະເຂົ້າຮ່ວມຊ່ວຍເຫຼືອດ້ານແຮງງານ ເຊັ່ນ ປຸງແຕ່ງອາຫານ, ຈັດສະຖານທີ່. ສ່ວນດ້ານການເງິນແມ່ນເອົາເງິນຊ່ອຍ, ເຊິ່ງເປັນການສະແດງອອກເຖິງຄວາມຮັກແພງ ແລະ ຄວາມສາມັກຄີ. ສ່ວນການໃຫ້ຄຳປຶກສາ ແລະ ກຳລັງໃຈ, ເພື່ອນມິດ ແລະ ຄອບຄົວແມ່ນບ່ອນເພິ່ງພາທາງດ້ານຈິດໃຈ. ເວລາທີ່ປະສົບກັບບັນຫາ ຫຼື ຕ້ອງການຄຳແນະນຳໃນການຕັດສິນໃຈຕ່າງໆ. ສະຫຼຸບຄື, ຊີວິດຊາວນາແມ່ນຊີວິດທີ່ທ້າທາຍ ແລະ ຕ້ອງເພິ່ງພາທຳມະຊາດ. ແຕ່ການເພິ່ງພາເຊິ່ງກັນແລະກັນນີ້ເອງ ທີ່ເປັນກົນໄກສຳຄັນເຮັດໃຫ້ຊາວນາສາມາດເອົາຊະນະຄວາມທຸກຍາກລຳບາກໄດ້. ມູນເຊື້ອການຊ່ວຍເຫຼືອເຊິ່ງກັນແລະກັນນີ້ ໄດ້ກາຍເປັນຮາກຖານຂອງຄວາມສາມັກຄີ ແລະ ຄວາມອົບອຸ່ນໃນສັງຄົມລາວ, ເຮັດໃຫ້ຄວາມສຳພັນລະຫວ່າງຍາດພີ່ນ້ອງ ແລະ ເພື່ອນມິດສະຫາຍມີຄວາມໝັ້ນຄົງ ແລະ ຍືນຍົງຕະຫຼອດໄປ.